ຈັ່ງໃດຄວາມຮູ້ສຶກມາຫາຜູ້ບ່າວ? ຫຼັບເລີຍ. ເປັນອີກໜຶ່ງມື້ທີ່ໄດ້ມີໂອກາດໄດ້ໄປຫາຫຼິ້ນໄປຫາທ່ຽວ ມີໝູ່ມາຈາກເມືອງຫວຽດ ເຮົາກໍເລີຍພາເຮົາໄປທ່ຽວຢູ່ທີ່ເມືອງເລົ່າງາມ ເພິ່ນວ່າຄືຕ້ອງການໄປທ່ຽວເມືອງ ແຕ່ບໍ່ມີໝູ່ ກໍເລີຍພາເຮົາໄປ. ນີ້ເຮົາຈະເດີນທາງໄປທີ່ບ້ານບຶງໄຊ ເພາະຈະມີທາງແຍກເຂົ້າໄປນີ້ ເຮົາຈະແຍກເຂົ້າໄປລັດທາງນາໄຊ ເພິ່ນບອກວ່າບໍ່ຂີ່ງ່າຍປານໃດ ເພິ່ນກໍເລີຍລັດມາທາງນີ້ ທາງງ່າຍກວ່າວ່າ ທາງບ້ານເຮົາມັນມີແຕ່ຂີ້ຫີນ ບໍ່ງ່າຍປານໃດ ເພິ່ນວ່າ ເບິ່ງເອົາສະພາບ. ແຕ່ເຮົາຈະຕັດໄປເລີຍ ເພາະມັນຖ່າຍຄລິບຍາກໆແດ່ ເຮົາກໍເລີຍ ຕອນນີ້ເຮົາກໍຮອດໄປແລ້ວ ເດີນທາງປະມານ 2 ຊົ່ວໂມງນີ້ແຫຼະ ເຮົາຈະບໍ່ໄດ້ຖ່າຍມາ ມັນຫຍຸ້ງຍາກໃນການ ແບັດກໍເບິດແດ່ເນາະທຸກຄົນ. ມາຮອດແລ້ວ. ບໍ່ໜ້າຈະຊື້ມາຖ່າຍ. ໂອ້ຍ ຖ່າຍກໍໄດ້ ບໍ່ໄດ້ໃກ້ພໍດີພີ່ນ້ອງເນາະ. ບໍ່ໄດ້ຖ່າຍຕັ້ງແຕ່ທາງເຂົ້າ ຢ້ານແບັດເບິດກັບວັນນັ້ນ. ແລກໆເຂົ້າໃຈຄິດວ່າໄປໄຮ່ພີ່ນ້ອງເອີຍ. ປາດ ມຶງຍັງຊ່ຳນີ້ ຄັບ ດູໜ້າກັບຜົມປະມານນີ້ແຫຼະ. ມາຖ່າຍເອົາຂ້ອຍອີກແລ້ວ. ໜ້າຮັກດີເນາະພີ່ນ້ອງເນາະ. ຈັ່ງໃດຄວາມຮູ້ສຶກມາຫາຜູ້ບ່າວ? ຫຼັບເລີຍ. ເດີນທາງມາຈາກເມືອງຫວຽດ ເພື່ອມາຫາຜູ້ບ່າວຢູ່ເລົ່າງາມ. ໂອ້ຍ ເຮັດທີ່ຄືຄ້າຍໆຄືອັນນັ້ນຫວຽດຂາຍຫັ້ນບໍ່? ອໍ ເຂົ້າຕົ້ມໝູບໍ່? ເຂົ້າຕົ້ມຊີ້ນ ເຂົ້າຕົ້ມໝູ ຊິຫວາຍອີ່ມເດ້. ເຮັດງາມ ເຂົາເຈົ້າເຮັດງາມ. ຈາກນັ້ນເຮົາກໍໄດ້ມາກໍ່ໄຟຢ່າງທີ່ຮຽບຮ້ອຍ ເພື່ອຕົ້ມເຂົ້າຕົ້ມໃຫຍ່ ຄືເຂົ້າຕົ້ມໝູນີ້ແຫຼະ. ກໍ່ໄຟຂຶ້ນມາໜ້າຈະດົນເຕີບ. ນີ້ຄືຈະເປັນງານມື້ອື່ນເນາະ ເປັນງານຕຸດຈີນຂອງຄອບຄົວທາງຜູ້ບ່າວສາວນົນເພິ່ນໄດ້ກຽມຖ້າແຂກມື້ອື່ນ ແລະເຮົາກໍຈະໄດ້ນັ່ງຫຼິ້ນແຖວ ຮົ່ມໄມ້ຕາມເຮືອນ. ນີ້ຄືຈະເປັນບ້ານໜອງບົວ ເມືອງບາຈຽງເນາະ ແຕ່ແຂວງເຮົາກໍບໍ່ຮູ້. ອັນນີ້ບັນຍາກາດຕາມເຮືອນຂອງບ່າວສາວນົນເພິ່ນ ບັນຍາກາດກໍເຢັນດີ ບໍ່ຮ້ອນປານໃດມື້ນີ້. ນີ້ຈະມີກັບເຂົ້າ ກໍຈະມີຕຳໝາກຖົ່ວ ປີ້ງປາແຫ້ງ ແລ້ວກໍສົ້ມຜັກກາດ ກໍເປັນຕາກິນອີ່ຫຼີເນາະ. ເຮົາຈະໄດ້ນັ່ງກິນ ແລ້ວເຮົາຈະຕັດພາບມາ ຕອນນີ້ກໍຊິແລງແລ້ວ. ແມ່ຊິບໍ່ໂທນຳແລ້ວບໍ່? ບໍ່ຢ້ານແມ່ ຢ້ານພໍ່ ພໍ່ໄປມາແລ້ວຊິໂທນຳ. ດຸແລ້ວເນາະ. ລາວກໍຮ້າຍຢູ່ບໍ່? ບໍ່ ຄັນຂ້ອຍເມືອລາວກໍບໍ່ໄດ້ເວົ້າຫຍັງ. ອໍ. ນີ້ຄືບັນຍາກາດຍາມແລງເນາະ ຈະມີອ້າຍທະຫານສອງສາມຄົນ ເພິ່ນຈະມາຊ່ອຍເຮັດກິນ ຊ່ອຍອ້າຍເພິ່ນເນາະ ເພາະວ່າມື້ອື່ນຈະໄດ້ຈັດງານໄວ້. ແຕ່ຕອນນີ້ເຮົາກໍຈະໄດ້ຕັດພາບໄປຕອນເຊົ້າເລີຍເນາະ. ຈາກທີ່ເຮົາໄດ້ນອນໜຶ່ງຄືນຮຽບຮ້ອຍ ແຕ່ເຊົ້າເຮົາກໍໄດ້ລຸກຂຶ້ນມາເນາະ. ບັນຍາກາດກໍໜາວແດ່ ໂອເຄເລີຍທຸກຄົນ. ສຳຜັດໜ້າໜາວນີ້ຕອນລະດູຮ້ອນຖືວ່າໂອເຄ. ຕອນນີ້ເຮົາກໍຈະໄດ້ມານັ່ງຖ້າແຂກມາ ຫຼືວ່າການກຽມຂໍປັດກວາດແຖວເດີ່ນເຮືອນຂອງເພິ່ນ ເພິ່ນຈະໄດ້ມາເລົ່າໃຫ້ສູ່ຟັງເນາະ. 200 ກວ່າເຮັກຕາພຸ້ນ ມັນກໍຍັງຢູ່ ມັນກໍພໍໄດ້ມີແຕ່ວ່າ ອັນນີ້ສະໝໍ້ 3 ເຊັນ. ບັດໄຂ່ມົດແດງເດ້ຊັ້ນ ບໍ່ໄດ້ເຂົ້າໄປບໍ່ ໄປຫາລາວບໍ່? ເອີ ເປັນແລ້ວໄຂ່ມົດແດງ. ນາງເອກເພິ່ນຕື່ນແລ້ວ. ເປັນໃດອາການມື້ນີ້ ນອນມ່ວນຢູ່ບໍ່? ນະ. ເອີ ແມ່ຍ່າຕື່ນຕັ້ງແຕ່ 4 ໂມງ. ຕອນນີ້ກໍພາກັນກຽມຂອງ ຄືຂອງປຸງຂອງຫຍັງ ໄດ້ປອກໝາກຖົ່ວເພື່ອໄດ້ຖ້າແຂກມາ. ຕອນນີ້ກໍເລີ່ມສວາຍແລ້ວ ແຂກກໍເລີ່ມມາ ທະຍອຍໆມາ ຫຼາຍໆຜູ້ຫຼາຍຄົນ. ນີ້ຄືຊິເປັນຍາດຕິພີ່ນ້ອງຂອງເພິ່ນເອງເນາະ ເພື່ອມາໂຮມ ເພື່ອມາໄຫວ້ພິທີຂອງຕຸດຈີນນີ້. ຕອນນີ້ກໍເລີ່ມໄຫວ້ແລ້ວ ຈະມີລູກຫຼານ ອາວໜ້າອາວາຂອງເພິ່ນ ນີ້ຊິເປັນລູກຫຼານເນາະ ກຳລັງຈະໄຫວ້ ເປັນແບບພິທີຕຸດຈີນຂອງເພິ່ນນີ້. ຕອນນີ້ກໍຊິເປັນຈູດພຸເພື່ອໄຫວ້ເສັດທີ່ຮຽບຮ້ອຍແລ້ວ ເຮົາກໍຈະຍ່າງເຂົ້າໄປຫາຂອງກິນຂອງຢາກ ເພາະວ່າເລີ່ມສາຍແລ້ວ ເຮົາກໍເລີ່ມຫິວເຂົ້າແລ້ວບັດນີ້. ແຕ່ເຮົາຈະຍ່າງເຂົ້າໄປເບິ່ງຂ້າງໃນ ຈະເຫັນນ້ອງນຸ່ງປອກເຂົ້າຕົ້ມມັດໃຫຍ່ເນາະ. ໂອ້ ຈະແມ່ນມັດໃຫຍ່ມັດດີເນາະ ເຂົ້າຕົ້ມກະ ນ້ອງນຸ່ນກໍປອກຖ້າ ເລາະເບິ່ງສັກພັກວ່ານ້ອງຊິໃຫ້ກິນນຳບໍ່. ເຮົາຈະເບິ່ງແຂກທາງໃນເລີຍວ່າ ໂອ້ ກໍຫຼາຍຄົນເນາະ ຈະແມ່ນຍາດຕິພີ່ນ້ອງເພິ່ນແຫຼະ. ແລ້ວເຮົາກໍຈະມາຍ່າງເບິ່ງສວນກາເຟ ເປັນຕາສະອອນແຮງເນາະພີ່ນ້ອງ. ກາເຟກໍເປັນຕາດົກຕາດົກເນາະ. ໂອ້ຍ ຕົ້ນໆໜຶ່ງຄືຊິໄດ້ຫຼາຍໂລແຮງ. ຄືຈະເປັນກາເຟຫຍັງ ອັນນີ້ບໍ່ຮູ້ຄືກັນເດີ ບໍ່ຮູ້ສາຍພັນມັນ ແຕ່ຕົ້ນສູງເນາະ. ຫຼຽວເບິ່ງກໍເປັນຕາສະອອນແຮງ. ໝາກກະດົກ ຄືຊິໃກ້ເກັບແລ້ວ ຄືຕອນນີ້ຄືຊິສຸກແລ້ວນະ. ເບິ່ງເປັນຕາສະອອນຂະໜາດທຸກຄົນ. ແລ້ວເຮົາກໍຈະໄປກິນເຂົ້າ ຄືຈາກທີ່ຍ່າງສວນກາເຟຮຽບຮ້ອຍເນາະ ແລ້ວເຮົາກໍມາກິນສັງສັນກັນຕໍ່ອີກ ເພາະວ່າຕັດພາບມາຕອນບ່າຍເລີຍ ໃກ້ຈະເມືອແລ້ວທຸກຄົນ. ອັນນີ້ຈະມາສັງສັນຕອນຈະເມືອ ກໍໄດ້ຫຼາຍຊົ່ວໂມງເຕີບ ແລ້ວເຮົາກໍຈະໄດ້ເມືອແລ້ວທຸກຄົນ. ແຕ່ຄາດບໍ່ຄິດເນາະທຸກຄົນ ກ່ອນຈະເມືອມີບັນຫາເກີດຂຶ້ນ ຄືເກີບນ້ອງນຸ່ນເສຍ ບໍ່ຮູ້ວ່າໃຜເປັນຄົນເອົາເມືອເນາະທຸກຄົນເນາະ. ເພິ່ນກະໄດ້ໃຫ້ແມ່ຍ່າເພິ່ນຫາໃຫ້ ຈັ່ງໃດກໍບໍ່ເຫັນ ເພິ່ນຈະໄດ້ເອົາເກີບຜູ້ບ່າວເພິ່ນເມືອເນາະ ເອົາເກີບແຕະເມືອແລ້ວ. ບາດນີ້ເພິ່ນກໍນຳຫາຫຼາຍນາທີເຕີບ ຈັ່ງໃດກໍບໍ່ເຫັນ ວ່າໃຜກໍວ່າມີຄົນເອົາເມືອແທ້ໆ ວ່າເພິ່ນຈອດໄວ້ທາງໜ້າຄັນໄດນີ້ ຈອດໄວ້ ເພິ່ນປະໄວ້ຢູ່ໜ້າຄັນໄດທຸກຄົນ. ເອົາ ຕອນນີ້ເຮົາກໍຈະໄດ້ເດີນທາງເມືອແລ້ວ ເພາະວ່າເວລາມັນກໍຈະທະຍອຍໄປຮອດ 3 ໂມງແລງ ແລ້ວກໍຈະໄດ້ເມືອເດີ. ຝາກຕິດຕາມ ກົດໄລກົດແຊໃຫ້ທຸກຄົນ. ຫາເກີບຊິໃສ່ກໍບໍ່ມີ ແກວ່ງປາກນີ້.